ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ກໍມາພົບພໍ້ກັນພີ່ນ້ອງ ກັບມື້ພັກວຽກເນາະ ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ ກັບບັນຍາກາດຍາມແລງ. ແຕ່ນີ້ກໍຍັງແດດປ່ຽງໆຢູ່ເນາະ ບໍ່ໄດ້ອອກແດດ ອາທິດໜຶ່ງມາອອກແດດ ໂອ້ຍ ພີ່ນ້ອງ ແຫ້ມ ໜ້າແຫ້ມແກ້ມໄໝ້. ມື້ນີ້ກໍອອກມານາພີ່ນ້ອງ ມາເກັບຫົວຜັກທີ່ໄດ້ຕັດໄວ້ຄລິບກ່ອນນັ້ນແຫຼະພີ່ນ້ອງ ມັນແຫ້ງແລ້ວ ເກັບໄປໄວ້ອັນ ໃສ່ຈຸໃສ່ແຈ່ວໃສ່ກິນຫັ້ນແຫຼະ ຫຼືວ່າມັນອັນນ່າ ຫົວໃດງາມໆເຮົາກະໄວ້ປູກອີກຮອບໜ້າພີ່ນ້ອງ. ຕອນນີ້ກໍອອກມາແລ້ວແຫຼະ ເລີ່ມຊິເຂົ້າ 5 ໂມງແລງແລ້ວແຫຼະ ອອກມາຕັ້ງແຕ່ 4 ໂມງແລງພຸ້ນແຫຼະພີ່ນ້ອງ ແຫ້ມ. ຕອນນີ້ຕາເວັນກຳລັງຫຍັບລົງໜ້ອຍໜຶ່ງ ຍັງແຫ້ມຢູ່. ນີ້ສວນກໍໄດ້ ດຽວຊິຂຶ້ນໄປໃຫ້ພໍ່ແມ່ພີ່ນ້ອງສັງເກດເບິ່ງ. ມາຄລິບກ່ອນນະ ມີໝາກແຕງ ມີໝາກເຜັດ ມາຄລິບນີ້ບໍ່ມີຫຍັງ ແບ້ຫ້ຳເບິດເລີຍ ແບ້ໃຜແບ້ໂຕເອງນີ້ແຫຼະ ແບ້ໂຕເອງນີ້ແຫຼະກິນພີ່ນ້ອງເອີຍ. ໂອ້ໂຫ ພີ່ນ້ອງເອີຍ ຜູ້ ໝາກເຜັດກຳລັງຊິໄດ້ກິນແລ້ວ ຄລິບກ່ອນນະດອກເບິດເລີຍໄດ໋ ມາຄລິບນີ້ມັນເບິດເລີຍຮະ ມັນໄມ່ມີເຫຼືອອະໄລເລີຍ ເຫຼືອຢູ່ໝາກແຕງສອງໜ່ວຍນະ ບໍ່ມີເລີຍ. ໂອ້ ໂຕໃດດິນຖົມເຮົາກໍເອົາມີດງັດເອົາ ບໍ່ໄດ້ຖືສຽມມາພີ່ນ້ອງເອີຍ. ນີ້ໄງ ໄດ້ແລ້ວຈ້າ. ແດດ ແດດພີ່ນ້ອງເອີຍ ມັນອັນນ່າ ຍາມເດືອນ 4 ເດືອນ 5 ນີ້ແຫຼະ ອາກາດນະ ຄ້າຍຄືເດືອນ 4 ເດືອນ 5 ມັນເອົ້າ ແມ່ນແຫຼະ ເດືອນ 4 ລາວ ມັນຮ້ອນ ມັນແຫ້ມ ມັນຮ້ອນ ມັນແຫ້ມຈ້ະ. ກຸມເລິກກໍເລິກແທ້ອັນນີ້. ມັນເປັນດິນໜຽວພີ່ນ້ອງເອີຍ. ເປັນດິນໜຽວ ກົ່ນຍາກ. ສັບຫົວກໍພໍແລ້ວ. ໂຕໃດມັນຢູ່ແບບນີ້ກະ ເຮົາກໍບໍ່ຍາກຂຸດເດີພີ່ນ້ອງ ມີແຕ່ງ່າຍເອົາໂລດ. ໂອ້ຍ ບໍ່ໄດ້ຖືສຽມເນາະ. ກາຍເປັນຫົວຫອມແດງຈ້ະ. ຂໍຫອມໜ້ອຍ. ເຈັບມືເລີຍພີ່ນ້ອງ ຂຸດນີ້ກະ ໂອ້ຍ. ເອົາຍາກຂະໜາດເລີຍ. ໃບເພິ່ນຫ່ຽວແລ້ວ ຫົວເພິ່ນກະຊິຕຶງພີ່ນ້ອງ ຕຶງໆ ເບັງໆ ຫັ້ນແຫຼະ ນີ້ ນີ້ ບໍ່ຫ່ຽວໄດ໋. ຖ້າອັນນີ້ມັນບໍ່ຫ່ຽວແຫຼະ ເຮົາເກັບໄປຫົວມັນກະຊິລີບພີ່ນ້ອງ ເພາະວ່າເຮົາຕ້ອງລໍໃຫ້ມັນແຫ້ງສາກ່ອນ ຈັ່ງເກັບໄດ້ເນາະ. ເດ້ ເກັບໄປໄດ້ຫຼາຍເຕີບແລ້ວພີ່ນ້ອງນີ້ ເອົາຂຶ້ນໄປນີ້ກະຊິໄດ້ໄປຜຶ່ງຕາກລົມໄວ້ພີ່ນ້ອງ ເອົາໄປຕາກລົມໄວ້ ເອົາໄວ້ທຳອາຫານຈ້າ. ບໍ່ໄດ້ລ້າງນ້ຳລ້າງຫຍັງດອກ ເພາະວ່າຢ້ານມັນເນົ່າ. ທີ່ມາເກັບມື້ນີ້ກະຝົນຕົກພີ່ນ້ອງ ຝົນຕົກສອງມື້ເນາະ ແຕ່ກະບໍ່ແຮງດອກ ຕົກມື້ລະໜ້ອຍ. ຄັນມັນປຽກຝົນ ຝົນຕົກແຮງແລ້ວມັນກະຊິເນົ່າ ກະເລີຍມາເກັບກູ້ໄວ້ ໄວ້ເປັນອາຫານຫັ້ນແຫຼະພີ່ນ້ອງ ໄວ້ທຳອາຫານເນາະ. ນີ້ເດ້ ພໍດີໄດ້ກະຖັງໜຶ່ງ ໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ພໍດີຄ່ຳຈຶກເລີຍ ສ່ວນຊິຂຸດໄດ້ນີ້ກະ ປາດໂທ້ ເຈັບມືໄປຫຼາຍເຕີບ. ຕອນນີ້ກະແລ້ວເປັນທີ່ລຽບຮ້ອຍແລ້ວພີ່ນ້ອງ ນີ້ເດ້ ຜົນງານຂອງໜູຄ່ະ. ອັນນີ້ຄືດອກຜັກບົວເດີນີ້ ຜັກບົວ ຜັກຫອມນີ້ ດອກຜັກພີ່ນ້ອງ. ຖ້າມັນຈູມນະ ມັນອ່ອນນະ ເຮົາສາມາດເອົາໄປໜຶ້ງແກງ ອຸ້ຍ ຫວານ ຫວານ ລົດຊາດຜັກນີ້ແຊບເດ້ພີ່ນ້ອງ ແບບຫວານ ຫວານ ຫວານທຳມະຊາດນະນະ ຫວານແຊບໆ. ສວນຜັກຂອງລາວກໍປະມານນີ້ຄ່ະ. ກະຊິໄດ້ເອົາເມືອ ບໍ່ໄດ້ລ້າງນ້ຳເດ້ພີ່ນ້ອງ ເພາະວ່າເວລາເຮົາເຮັດກິນກະ ບາງຄົນເວລາເຮັດກິນກະລ້າງເອົາ ຫຼືວ່າມັກງ່າຍກະແກະເປືອກມັນອອກເນາະ ຂີ້ດິນມັນກະຊິອອກຕາມ ຫຼືວ່າລ້າງໆ ແລ້ວກະມາແກະຫັ້ນແຫຼະນີ້. ເຮົາລ້າງນ້ຳ ບໍ່ລ້າງນ້ຳນີ້ຍ້ອນຫຍັງ? ຍ້ອນຢ້ານມັນເນົ່າພີ່ນ້ອງ ເພາະວ່າມັນຖືກນ້ຳ ມັນບໍ່ແຫ້ງ ແລ້ວມັນຊິເນົ່າ ແລ້ວມັນກະຊິເສຍຫາຍຂອງເນາະ. ກັບອີກຢ່າງກະບໍ່ຄ່ອຍມີເວລາຂະໜາດນັ້ນ ຊິກັບເມືອພັກ ອາບນ້ຳກິນເຂົ້າພັກຜ່ອນ ມື້ອື່ນກະຕື່ນເດິກ ລຸກເຊົ້າໜຶ້ງເຂົ້າ ເປົ່າໄຟ ອາບນ້ຳ ແລ້ວກໍໄປສູ້ງານຕໍ່ຄ່ະ. ກະສຳລັບເຮົາໄດ້ໄປຫາໝໍມາແລ້ວພີ່ນ້ອງ ກະອາການກະດີຂຶ້ນຫຼາຍເຕີບເດ້ພີ່ນ້ອງ. ແຕ່ເວລາເຮົາເຮັດວຽກໄປງຸກໆໆໆ ເຮົາກະມີເມື່ອຍແດ່ ແຕ່ມັນກະໄຄກ່ອນເກົ່າເນາະ. ກະຊິວ່າແລ້ວກະຮ່າງກາຍເຮົາມັນກະເລີ່ມຟື້ນຟູ ຂ້ອຍກະກິນຂອງຫວານລົງຫຼາຍເຕີບເນາະ ເພາະວ່າຄວາມດັນລົດ ເພິ່ນວ່າໃຫ້ກິນຂອງຫວານ ໃຫ້ຕື່ມຂອງຫວານ ຂ້ອຍກະກິນພີ່ນ້ອງ ກິນ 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 ແລ້ວກະກິນຢາ ກະອາການມັນກະດີຂຶ້ນຫຼາຍພີ່ນ້ອງ. ໃນຜັກໜັກໄດ໋ພີ່ນ້ອງ ບໍ່ແມ່ນບໍ່ໜັກເດ້ນີ້. ກະຢ່າພາວລືມກັນເດີພໍ່ແມ່ພີ່ນ້ອງ, ດົນໆລົງຄລິບເທື່ອໜຶ່ງ ກະຊິຖ່າຍຢູ່ບ້ານກະມັນບໍ່ມີຫຍັງໃຫ້ຖ່າຍນະ ແບບວ່າສຽງອຶກກະທຶກນຶກນອງ ສຽງຄົນ ສຽງເພງ ສຽງເຄື່ອງຈັກຫັ້ນນະພີ່ນ້ອງ. ອີກຢ່າງຢູ່ເຮືອນກາງເວັນກະແດດພີ່ນ້ອງເອີຍ ອາກາດມັນແດດ ກະບໍ່ຮູ້ຊິເຮັດຊິຫາຫຍັງ. ຊວນມາຊາບໄປຊ້ອນກຸ້ງ ເພິ່ນກະບໍ່ໄປ ມັນແດດ ເພິ່ນວ່າຢາກກິນກ້ອຍກຸ້ງ ກະເລີຍເພິ່ນບໍ່ໄປ. ນີ້ແບ້ກິນເບິດແລ້ວໝາກເຜັດນະມື້ນີ້ກະ ສ່ວນໝາກແຕງກະເຫຼືອສອງໜ່ວຍ ເຫັນບໍ່? ແບ້ກະແບ້ເຈົ້າຂອງນີ້ແຫຼະພີ່ນ້ອງເອີຍ ບໍ່ແມ່ນແບ້ຜູ້ອື່ນຜູ້ໄກດອກ. ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ກະຊິຂຶ້ນເມືອຖຽງ ແລ້ວກະເມືອຜຶ່ງອັນນີ້ໄວ້ ແລ້ວກະຊິເມືອແຫຼະ. ຕອນນີ້ກະຊິເຂົ້າ 6 ໂມງແລງແລ້ວແຫຼະ ຕາເວັນຊິຕົກດິນແລ້ວພີ່ນ້ອງ.